ຄະນະຊາວໜຸ່ມລາວສາມແຂວງ, ແຂວງເຊກອງ, ແຂວງສາລະວັນ ແລະ ແຂວງອັດຕະປື ເຂົ້າຮ່ວມງານພົບປະແລກປ່ຽນຊາວໜຸ່ມສາມຊາດ ລາວ, ຫວຽດນາມ, ກຳປູເຈຍ ເຊື່ອມໂຍງມິດຕະພາບ ມຸ່ງຫວັງສ້າງຕົວ ຮ່ວມສ້າງອະນາຄົດ ທີ່ແຂວງຍະລາຍ. ໃນຄ່ຳວັນທີ 26 ສິງຫາ 2026 ນີ້, ຄະນະຜູ້ແທນຊາວໜຸ່ມ ສປປ ລາວ ສາມແຂວງ, ແຂວງເຊກອງ, ແຂວງສາລະວັນ ແລະ ແຂວງອັດຕະປື ຈຳນວນ 45 ສະຫາຍ, ຍິງ 12 ສະຫາຍ ນຳໂດຍບັນດາສະຫາຍເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ທັງສາມແຂວງ ໄດ້ເຂົ້າຮ່ວມພິທີພົບປະແລກປ່ຽນ ໄດ້ຈັດຂຶ້ນຢ່າງຊົງກຽດ ຢູ່ທີ່ສະໂມສອນໄຮ ແຂວງຍະລາຍ ສ ຫວຽດນາມ. ໃນພິທີ, ທ່ານ ຟາມ ແອງຕວນ ກຳມະການສູນກາງພັກ, ຮອງປະທານຄະນະກຳມະການປົກຄອງແຂວງຍະລາຍ ສ ຫວຽດນາມ ໄດ້ຂຶ້ນກ່າວເປີດພິທີ. ຈາກນັ້ນ ທ່ານ ສຸວັນນະລາດ ສີຫາວົງ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ແຂວງຈຳປາສັກ ພ້ອມດ້ວຍຄະນະການນຳຊາວໜຸ່ມຈາກຫວຽດນາມ ແລະ ກຳປູເຈຍ ໄດ້ຂຶ້ນກ່າວຄຳເຫັນ ໂດຍເນັ້ນໜັກເຖິງຄວາມສາມັກຄີອັນດູດດື່ມ, ສ້າງວຽກເຮັດງານທຳ, ຊຸກຍູ້ການດຳເນີນທຸລະກິດຂອງຊາວໜຸ່ມສາມຊາດ. ຫຼັງຈາກນັ້ນ, ຄະນະຜູ້ແທນໄດ້ເຂົ້າຮ່ວມວາລະໂອ້ລົມສົນທະນາພາຍໃຕ້ຫົວຂໍ້ ເຊື່ອມໂຍງມິດຕະພາບ ມຸ່ງຫວັງສ້າງຕົວ ຮ່ວມສ້າງອະນາຄົດ. ຊາວໜຸ່ມລາວໄດ້ຮ່ວມນຳສະເໜີບົດປະກອບຄຳເຫັນກ່ຽວກັບການເຄື່ອນໄຫວອາສາສະໝັກ, ການປົກປັກຮັກສາສິ່ງແວດລ້ອມ ແລະ ການຊຸກຍູ້ທຸລະກິດຢູ່ໃນແງ່ສີຂຽວ. ນີ້ແມ່ນໂອກາດສຳຄັນທີ່ຊາວໜຸ່ມທັງສາມປະເທດໄດ້ແລກປ່ຽນບົດຮຽນ ແລະ ວິໄສທັດຮ່ວມກັນ ເພື່ອສ້າງອະນາຄົດທີ່ຍືນຍົງໃຫ້ແກ່ພາກພື້ນ. ໃນວາລະນີ້, ທ່ານ ພານິດ ສີລາວີ ຄະນະປະຈຳຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ແຂວງເຊກອງ ໄດ້ຕາງໜ້າຄະນະກ່າວຄຳເຫັນ ເພື່ອສະແດງຄວາມຊົມເຊີຍຕໍ່ການພັດທະນາເຕັກໂນໂລຊີ ແລະ ການຄຸ້ມຄອງອຸດສາຫະກຳຂອງຫວຽດນາມ. ນອກຈາກນີ້, ຄະນະຜູ້ແທນຍັງໄດ້ພົບປະກັບສະມາຄົມນັກທຸລະກິດໜຸ່ມຂອງແຂວງຍະລາຍ ເພື່ອຊອກຫາຊ່ອງທາງຮ່ວມມືທາງດ້ານເສດຖະກິດໃນອະນາຄົດ. ນອກຈາກນີ້, ຄະນະຜູ້ແທນເຂົ້າຮ່ວມງານລ້ຽງພາຍໃຕ້ຫົວຂໍ້ ຄວາມສາມັກຄີອັນດູດດື່ມຂອງສາມຊາດອິນໂດຈີນ. ບັນດາຜູ້ແທນໄດ້ຮ່ວມຮັບຊົມສະແດງສິລະປະວັດທະນະທຳຮ່ວມກັນຢ່າງເບີກບານມ່ວນຊື່ນ. ພິທີພົບປະແລກປ່ຽນຄັ້ງນີ້ ບໍ່ພຽງແຕ່ແມ່ນການພົບປະກັນຕາມລະບຽບການ, ແຕ່ແມ່ນການຖັກທໍສາຍໃຍແຫ່ງຄວາມຮັກແພງ ແລະ ການຮ່ວມມືຂອງຄົນຮຸ່ນໜຸ່ມ ກໍຄືຄະນະຊາວໜຸ່ມສາມຊາດ ລາວ, ຫວຽດນາມ, ກຳປູເຈຍ ໃຫ້ຍືນຍົງຕະຫຼອດໄປ.